ປະເທດອິນເດຍໄດ້ອອກຄຳສັ່ງໃຫ້ທ່ານໝໍ ແລະ ນາຍແພດ ເວລາອອກໃບສັ່ງຢາ ຕ້ອງຂຽນໜັງສືໃຫ້ຊັດເຈນ ໃຫ້ຄົນໄຂ້ອ່ານໄດ້. ທາງສານສູງສຸດຂອງປະເທດອິນເດຍແມ່ນໄດ້ມີການອອກຄຳສັ່ງວ່າດ້ວຍລາຍມືແພດເນາະ ປະຈຳປີ ຄ.ສ. 2025 ເນາະ ລະບຽບວ່າດ້ວຍການຂຽນລາຍມືຂອງແພດ ວ່າກ່ຽວກັບເວລາທີ່ວ່າຈະອອກໃບສັ່ງຢາໃຫ້ທາງຄົນໄຂ້ເນາະ ເວລາບໍ່ວ່າຈະເປັນທາງໂຮງໝໍລັດ ຫຼືວ່າໂຮງໝໍເອກະຊົນນີ້ ແມ່ນແພດທຸກຄົນແມ່ນຕ້ອງໄດ້ຂຽນໃຫ້ມັນຊັດເຈນ ແລ້ວກະໃຫ້ທາງຄົນໄຂ້ໄດ້ອ່ານງ່າຍຂຶ້ນເນາະ. ບໍ່ແມ່ນວ່າຈະຂຽນຄືສະໄໝກ່ອນທີ່ວ່າຂຽນແບບຄືລາຍເສັ້ນ ແບບຄືໝີ່ຄືຫຍັງແຫຼະ ບາງເທື່ອເຮົາຢາກອ່ານເນາະ ຄືເຮົາເຫັນນີ້ ເຮົາຢາກອ່ານວ່າກິນເຊົ້າຫຼືແລງນີ້ ຄັນເຮົາບໍ່ຈື່ນີ້ ຄັນໄປອ່ານນີ້ກໍບໍ່ຮູ້ຊ້ຳວ່າກິນເຊົ້າຫຼືແລງເນາະ ເພາະວ່າລາຍມືເພິ່ນຂຽນຄືເສັ້ນໝີ່ອັນນີ້ເນາະ. ແລະ ທາງສານນີ້ແມ່ນເພິ່ນຍັງສັ່ງໃຫ້ທາງລັດຖະບານປະເທດອິນເດຍນີ້ແມ່ນຕ້ອງໄດ້ມີການເພີ່ມວິຊາຂຽນລາຍມື ຫຼືວ່າຄັດລາຍມືນີ້ເຂົ້າເປັນວິຊາພາກບັງຄັບຢູ່ໃນບັນຈຸກ່ຽວກັບສາຍແພດເນາະ ເພາະວ່າໃຜຈະຮຽນແພດຮຽນໝໍກໍຕ້ອງໄດ້ມີການຮຽນກ່ຽວກັບການຄັດລາຍມືໃຫ້ມັນງາມເນາະ. ແລະ ບັດນີ້ເປັນຫຍັງທາງປະເທດອິນເດຍເພິ່ນຈຶ່ງວ່າເອົາໃຈໃສ່ເລື່ອງລາຍມືຂອງແພດທີ່ວ່າອອກໃບສັ່ງຢາໃຫ້ທາງຄົນໄຂ້ເນາະ? ເພາະວ່າທາງກະຊວງສາທາລະນະສຸກນີ້ແມ່ນເພິ່ນໄດ້ເປີດເຜີຍຕົວເລກກ່ຽວກັບຄວາມຜິດພາດທີ່ວ່າຄົນໄຂ້ໄດ້ຮັບໃບສັ່ງຢາແລ້ວອ່ານບໍ່ອອກ ແລະ ມີຄວາມຜິດພາດໃນການກິນຢາ ແລະ ຍັງເຮັດໃຫ້ມີຜູ້ເສຍຊີວິດຢູ່ປະມານ 7,000 ລາຍຕໍ່ປີເນາະ ທີ່ວ່າຜິດພາດກ່ຽວກັບເລື່ອງໃບສັ່ງຢາທີ່ວ່າຂຽນບໍ່ລະອຽດ ຫຼືວ່າຂຽນຂີ້ລ້າຍ ທີ່ວ່າເຮັດໃຫ້ຄົນໄຂ້ນີ້ອ່ານບໍ່ອອກ.